ບົດສົນທະນາທີສອງ ສະຖານທີ່ ຮ້ານອາຫານນ້ອງພອນ. ສະບາຍດີ, ຍິນດີຕ້ອນຮັບສູ່ຮ້ານອາຫານນ້ອງພອນ. ສະບາຍດີ, ມີບ່ອນວ່າງບໍ່ນໍມື້ນີ້? ມີຢູ່ເຈົ້າ. ມື້ນີ້ລູກຄ້າມາຈັກຄົນນໍ? ມື້ນີ້ມາສອງຄົນ. ເຮົາຢາກໄດ້ບ່ອນນັ່ງແຄມແມ່ນ້ຳຂອງ, ບັນຍາກາດມັນດີ. ໄດ້ເລີຍ, ມີບ່ອນນັ່ງວ່າງພໍດີ. ລູກຄ້າສາມາດສັ່ງອາຫານໄດ້ເລີຍເຈົ້າ. ມື້ນີ້ມີເມນູໃດແນະນຳເຮົາບໍ່? ສ່ວນຫຼາຍທີ່ລູກຄ້າຕິດໃຈແມ່ນນີ້ ລາບປາ, ຂົ້ວໝີ່, ຈີ່ນປາ, ຕົ້ມຍຳ. ເປັນຕາແຊບເນາະ. ຈັ່ງຊັ້ນເຮົາຂໍສັ່ງລາບປາ, ຕົ້ມຍຳ, ຕຳບັກຫຸ່ງໃສ່ໝາກເຜັດສາມໜ່ວຍເດີ້. ໂດຍ, ລູກຄ້າຕ້ອງການເຄື່ອງດື່ມຫຍັງນໍ? ຢູ່ຮ້ານມີແວງໝາກແລແຊງຈາກອາເມລິກາບໍ່? ມີເຈົ້າ. ເອົາເທົ່າໃດນໍ? ຈັ່ງຊັ້ນ ເຮົາຂໍເອົາແວງໝາກແລແຊງສອງຈອກ ແລ້ວກໍນ້ຳລ້າໜຶ່ງຕຸກນ້ອຍ. ໄດ້ເລີຍ. ລໍຖ້າອາຫານ ແລະ ເຄື່ອງດື່ມປະມານ 30 ນາທີເດີ້. ໂດຍໆ ຂອບໃຈເດີ້.